ພີ່ນ້ອງເອີຍ ເປີດພາບມາກະຢູ່ເຮືອນບ່າວຊາຍ ພີ່ນ້ອງເອີຍ. ມື້ນີ້ກະຊິມາຖ່າຍພໍ່ ພີ່ນ້ອງເອີຍ ພໍ່ເຮັດອາຊີບເພິ່ນນັ້ນແຫຼະ ພີ່ນ້ອງເອີຍ. ແຕ່ລະມື້ເພິ່ນບໍ່ໄດ້ອອກໄປໃສດອກ ເຮັດອາຊີບແບບວ່າ ຈັກສານ ກະສອກກະສຸມ ຫວດ ພີ່ນ້ອງເອີຍ ພໍໄດ້ໃຊ້ຂອງພໍ່ຊື້ນັ້ນແຫຼະ ນ້ຳໝູກນ້ຳຫວານກິນ. ເອົ້າ ພີ່ນ້ອງເອີຍ ຫັນໜ້າຫັນຕາທາງນີ້ກະຢູ່ກັບປະທານປອງ ພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີເດີ ພີ່ນ້ອງ. ປະທານປອງ ຊົງຜົມກະຊິເປັນແບບນີ້ແຫຼະ ພີ່ນ້ອງເອີຍ. ສົມວ່າປະທານໃສ່ແວ່ນ ມື້ນີ້ບໍ່ໄດ້ໃສ່ແວ່ນ. ພີ່ນ້ອງເອີຍ ມາທັກທາຍສະບາຍດີພໍ່ກ່ອນ. ສະບາຍດີເດີພໍ່ ສະບາຍດີ. ໄມ້ ໃສ່ໄມ້ກ່ອນ ພີ່ນ້ອງເອີຍ. ເຮັດຫຍັງນີ້? ໂອ້ຍ ຕອກສານກະສຸມ ຍຳໄກ່ ຕອກສານກະສຸມ ຕອກສານກະສຸມ ພີ່ນ້ອງເອີຍ. ເຮັດຄູ່ມື້ຄູ່ວັນນີ້ແຫຼະ ພໍໄດ້ເງິນຊື້ຢາສູບ ບໍ່ນໍ ຢາບໍ່ໄດ້ຊື້ບໍ່? ຜິດ ບໍ່ໄດ້ຊື້ຢາດອກ ຊື້ກາເຟກິນ ຊື້ກະເພາະກາເຟ ນ້ຳໝູກນ້ຳຫວານ ນ້ຳຫວານ ໝູກທາດເຖົ້າ ພໍໄດ້ອັນນັ້ນ ພີ່ນ້ອງເອີຍ. ພໍໄດ້ຊື້ຢູ່ຊື້ມື້ຊື້ວັນເນາະ. ໂດຍ ນີ້ຈະເປັນວິທີຈັກສານ ເພື່ອຊິໄດ້ອັນໜຶ່ງນີ້ກໍບໍ່ແມ່ນນ້ອຍໆເດ້ ພີ່ນ້ອງເອີຍ. ໂອ້ຍ ຄອຍຄົນເຖົ້າເຮັດ ແມ່ນ ສອງມື້ຕໍ່ໜ່ວຍ. ແຕ່ບ່າວຊາຍກໍຢູ່ເຮືອນຄູ່ມື້ ແຕ່ວ່າບໍ່ໄດ້ຖ່າຍ ພີ່ນ້ອງ. ວິທີຈັກສານນີ້ ເພື່ອຊິໄດ້ອັນໜຶ່ງກໍບໍ່ແມ່ນນ້ອຍໆເດ້ ດົນເຕີບເດ້ ເພື່ອຊິແລ້ວ ຄືເຫັນໄດ້ນີ້ ຄອຍຈັກຄອຍສານ ພີ່ນ້ອງເອີຍ. ຈັກແລ້ວກໍເລົາ ຢ້ານບາດມືບາດຕີນ ລະອຽດ ຈັກແລ້ວກໍເລົາ ເພື່ອຊິໄດ້ອັນ ບໍ່ແມ່ນນ້ອຍໆ. ຂາຍອັນໜຶ່ງກໍບໍ່ແພງນະ 50 ອັນໜຶ່ງກໍ 50 60 ເນາະ. ຂາຍໝົດແລ້ວເດ້ ຂາຍເບິດແລ້ວ ເບິດແລ້ວ ສອງໜ່ວຍມື້ເຊົ້ານີ້. ໂອ້ ຕອນນີ້ກໍຈັກໃໝ່ ຈັກໃໝ່ ສານໃໝ່ ມື້ເຊົ້ານີ້ 10 20 ໜ່ວຍ ບໍ່ທັນແລ້ວ. ຈັກໃໝ່ ສານໃໝ່ ພີ່ນ້ອງເອີຍ ເພື່ອຊິແລ້ວ ຄູ່ມື້ແລ້ວ ຢູ່ຊີ້ແຫຼະ ຫຼັງເຈັບແອວແລ້ວ ເຈັບແອວໄດ້ແບບນັ່ງນັ້ນນີ້ເນາະ. ໂດຍ ນັ່ງແບບນີ້ແລ້ວກໍຈັບ ເພື່ອຊິໄດ້ ເພື່ອຊິໄດ້ຊິແລ້ວ. ໂອ້ຍ ຄັນຄົນບໍ່ພາກບໍ່ພຽນກໍບໍ່ເຮັດ ຕ້ອງພາກພຽນ ພີ່ນ້ອງເອີຍ ເຮັດເພື່ອຊິໄດ້ ພາກພຽນເນາະພໍ່ເນາະ. ໂດຍ ອົດທົນນີ້ແຫຼະ ອົດທົນເພື່ອຊິໄດ້ ຄວາມຍາກ ອົດໄປ ຫາໄດ້ກໍບໍ່ໄດ້. ເພິ່ນແລ້ວອັນໜຶ່ງນີ້ຈັກມື້ກະເຮັດເນາະ? ສອງມື້ຕໍ່ໜ່ວຍນີ້ແຫຼະ ສອງມື້ຕໍ່ໜ່ວຍໜຶ່ງ ມື້ໜຶ່ງກະຕອກທັງສ້າງ ຕອກທັງສ້າງ. ໂອ້ ຕອກສານ ມື້ໜຶ່ງຕອກສານ ມື້ໜຶ່ງຕອກທັງສ້າງ. ເພື່ອຈັກເພື່ອເລົາກໍເປັນມື້ເປັນວັນ ສານກໍມື້ໜຶ່ງສອງໜ່ວຍກໍໄດ້ດອກ ຄັນເລົາແລ້ວ ຄັນເລົາແລ້ວມື້ໜຶ່ງໄດ້ສອງໜ່ວຍເນາະ. ໄດ້ ຖ້າສານແລ້ວ ຖ້າເລົາໝົດທັງສ້າງ ເລົາທັງສານ ມື້ໜຶ່ງສອງໜ່ວຍກໍໄດ້. ເຂົາເຮັດມັນອ່ອນໃຫ້ນີ້ແໜ້ນດີ. ໂອ້ຍ ຄັນຄົນຈະຈ່ອຍຂຶ້ນນັ່ງເຊີຍ. ຄົນກໍເຕັມ ພີ່ນ້ອງເອີຍ ນັ່ງພັກຜ່ອນເນາະ. ໂດຍ ຄົນຢູ່ຂ້າງລ່າງເຕັມ ນັ່ງພັກຜ່ອນ. ອັນນີ້ກໍສານ ຈັກສານ. ບ່າວຊາຍບໍ່ໄດ້ຖ່າຍ ຢູ່ນີ້ ບາງທີກໍອອກໄປນອກ. ມື້ນີ້ກໍເປັນເວລາທີ່ວ່າວ່າງແດ່ ກໍເລີຍຖ່າຍ. ອັນນີ້ກໍໄປກັນດອນເນາະ. ໂດຍ ໄປກັນດອນ ມື້ວານນີ້ ວານນີ້ກໍໄປບ້ານກັນດອນ ບຸນບ້ານປາງປີ. ຈັກສານ ປະຈຳປີບ້ານກັນດອນ. ນີ້ແຫຼະ ເພື່ອຊິແລ້ວ ເພື່ອຊິແລ້ວອັນໜຶ່ງນີ້ບໍ່ໄດ້ນ້ອຍນີ້. ສານຫວດ ກາງຄືນສານຫວດ ຄືນກໍສານຫວດອີກ. ກາງເວັນເຮັດກະສຸມ ຄືນນັ່ງສານຫວດ ຈັກຕອກຫວດ. 11 ໂມງກໍນອນ ພັກຜ່ອນ. ແມ່ນ ພັກຜ່ອນແລ້ວນອນເນາະ. ນອນ 3 ໂມງກໍຕື່ນ. ໂອ້ຍ ຄົນເຖົ້າອາຍຸ 64 ແລ້ວເຮັດຫຍັງບໍ່ເປັນ ຫາຈັງບໍ່ໄດ້. ນີ້ອັນທີ່ວ່າແລ້ວ ເອີ ຕົວຊານແລ້ວ ເກົ່າໃຊ້ແລ້ວ ຕົວເກົ່າແລ້ວ. ເອີ ກໍຂາຍເບິດກໍໄດ້ ຕົວໃໝ່ຂາຍອອກ. ຮະ? ຕົວໃໝ່ກໍຂາຍອອກ ຕົວເກົ່າກໍໄດ້ເດີ ຫັ້ນນະ ແບບຢ່າງເຫັນແລ້ວນະ. ແບບຢ່າງໄດ້ຢູ່ຕົວ ອັນນັ້ນແຫຼະແບບຢ່າງ ຫົວກໍຢູ່ເຮືອນ ຫົວກໍຈະມາເອົາລົງມາ. ຢ່າງ ເອີ ເທິງເຮືອນຫົວ ເຈົ້າຂອງກໍມີ ເຈົ້າຂອງ ຂອງກໍມີຄົບ ຢ່າວ່າເຄື່ອງໃຊ້ໃນເຮືອນ ບໍ່ຈຳເປັນຕ້ອງຊື້ຂວດເນາະ. ມີແຕ່ເກືອ ປາແດກ ແປ້ງນົວແຫຼະໄດ້ຊື້ ພີ່ນ້ອງເອີຍ. ເຮັດບໍ່ເປັນເນາະ. ເຮັດບໍ່ເປັນເດ້ຊັ້ນ ເກືອ ປາແດກ ແປ້ງນົວນີ້ບໍ່ເປັນ. ຂວດກໍຂອງບໍ່ຊື້ ບໍ່ຊື້ເນາະ ກໍຊື້ ໄດ້ ກະຕິບກໍເປັນຂີ້ຄ້ານຫຼາຍແນວ. ເພິ່ນຊິແລ້ວໜຶ່ງ ນີ້ຍັງບໍ່ທັນແລ້ວ ສ່ຳເສັ້ນໜຶ່ງ ທ່ອນໜຶ່ງເດ້ນີ້ ທັງສານ ທ່ອນໜຶ່ງ. ທັງສານກໍທ່ອນໜຶ່ງ ທັງສານກໍທ່ອນໜຶ່ງ ສອງທ່ອນກໍໜ່ວຍ. ຖ້າບໍ່ລອກແບບນີ້ນີ້ບາດມືເດ້ເນາະ. ໂອ້ ເອົາຂຶ້ນກໍຍາກແລ້ວ ບາດ ບາດມືບາດຕີນເດ້. ເຮັດລະອຽດນະ ຖ້າບໍ່ເລົາແບບນີ້ບາດມື ບາດຕີນ. ຄືເຮົານັ່ງເອົາຂຶ້ນ ເວລາກໍ່ຂຶ້ນກໍນັ່ງເອົາ ກໍ່ຂຶ້ນແລ້ວກໍນັ່ງ ເພາະວ່ານັ່ງ ນັ່ງໂຍງໆ ມັນໄດ້ພໍຂ້ອຍຊານ ພີ່ນ້ອງເອີຍ. ຖ້າອັນນັ້ນດີໆນີ້ ຂຶ້ນນັ່ງກໍຍັງໄດ້ ພີ່ນ້ອງເອີຍ ຂຶ້ນນັ່ງໃນບ່ອນເທິງ ໝ່ອງເທິງທີ່ວ່າຕົວນັ້ນ ຂຶ້ນນັ່ງໄດ້ເລີຍຢູ່ໝ່ອງເທິງ ຂຶ້ນນັ່ງເອົາກໍໄດ້ ພີ່ນ້ອງເອີຍ. ເຈົ້າຊາມັນອ່ອນ ອັນນີ້ຄັນໃຊ້ໄດ້ນີ້ກໍ 2 ປີ ໄວ້ພົ້ນຫ້ຳເນາະ. ຄັນຝົນບໍ່ຕົກ 2-3 ປີໄປເລີຍ. ປະໃນກະລາງນຳ ຊື້ເທື່ອດຽວໃຊ້ 2-3 ປີ ປະຢູ່ກະລາງຝົນ ຈຳເພື່ອເທື່ອໜຶ່ງ 50 ພັນເນາະ. ເອີ ເສຍເທື່ອດຽວ ໄດ້ຂາຍແສນແລ້ວ ເຮົາບໍ່ຊື້ ຄັນຕົວໃຫຍ່ກໍແສນ ຕົວນ້ອຍ ຊ້າງໃຫຍ່ກໍແສນ ຕົວໃຫຍ່ແສນໜຶ່ງ ຕົວປານກາງ 50 60 ພີ່ນ້ອງເອີຍ. ນີ້ແຫຼະອາຊີບຂອງພໍ່ບ່າວຊາຍ ແຕ່ລະມື້ ຄູ່ມື້ ຄູ່ມື້ແບບນີ້ ບາງມື້ກໍສານຫວດ ບາງມື້ກໍສານກະຂ້ອງ ຖ້າຍາມລະດູຂຽດກໍສານກະຂ້ອງ. ນີ້ກໍເລີ່ມ ນີ້ກໍເລີ່ມສານກັນແລ້ວ ຂ້ອງກໍເລີ່ມສານ. ໂອ້ ແລ້ວສີ່ຫ້າໜ່ວຍເບິດ ຂ້ອງກໍໄດ້ສີ່ຫ້າໜ່ວຍເດ້ ສານທຸກແນວເລີຍນະ ຍັກເບືອນີ້ ໝົດເບົາເລີຍ. ບໍ່ ແຕ່ລະດູໃດສານເບິດ ລະດູຝົນ ລະດູແລ້ງກໍສານ ບໍ່ວ່າຈະເປັນລະດູ ບໍ່ເລືອກລະດູນະ ບໍ່ເລືອກລະດູ ແຮ່ງ ເຂົາສັ່ງ ອັນນັ້ນ ແຮ່ງຫວດແຮ່ງຄັກນຳເນາະ. ຫວດນີ້ຢາກວ່າຄູ່ເດືອນ ຄູ່ອັນນັ້ນແລ້ວນະ ຜູ້ນັ້ນສັ່ງ ຜູ້ນີ້ສັ່ງ ສານເຂົາ ບໍ່ເລືອກເລີຍ ສານເປັນຫວດເດ້ ແຕ່ວ່າຂະສຸມນີ້ກະມີໄມ້ກະສານເນາະ. ໂດຍ ບໍ່ມີໄມ້ກະບໍ່ໄດ້ສານ ບໍ່ມີໄມ້ກະພັກ ໄປຕັດມາແລ້ວກະສານ. ຍາວເຕີບ ທັງສານ ທັງສ້າງຈັກໜ້ອຍ. ຕົວນີ້ຫຍັງ? ຂຽດ ໂອ້ ນີ້ກໍຂຽດ ມັນຈະຂຽດມັນນະ ຂຽດຂອບມັນເນາະ ເອີ ຂຽດຂອບ ມັນຊິເອົາຂຶ້ນຕົວນີ້. ຂຽດຂອບເນາະ ເບິ່ງຕົວແລ້ວແລ້ວທີ່ເຫັນນະ. ນີ້ໄມ້ຕົວນີ້ໄມ້ສານຫວດເນາະ. ໄມ້ສານຫວດ ມີທັງສ້າງ ມີທັງສ້າງ ທັງສ້າງເອີ້ນວ່າບ່ອນທີ່ວ່າຊິສານ ພີ່ນ້ອງເອີຍ ທັງສ້າງເອີ້ນ. ເພິ່ນພາທາງສ້າງຕໍ່ພີ່ນ້ອງ. ຕົວນີ້ຈະເປັນທາງສ້າງ ຕ້ອງເອົາໄມ້ຕອກເລີຍພີ່ນ້ອງເອີຍ ບໍ່ເອົາໄມ້ຕອກບໍ່ໄດ້ ຜ້າແຂງຂະໜາດນີ້ນີ້. ໄມ້ທາງໄຜ່ ມັນຄືໄມ້ພຸ້ງ ໄມ້ພຸ້ງຂະໜາດ ໄມ້ພຸ້ງມັນບາງແນ່ເນາະ. ໄມ້ທາງໄຜ່ອອກເຄືອອອກແຮງອີກ ເພື່ອຊິຜ່າໄດ້ ເພື່ອຊິແລ້ວ ກໍແມ່ນຫາເງິນຫາທອງ. ເບົາຊາຍນີ້ບໍ່ເປັນພີ່ນ້ອງເອີຍ ຊາຍ ຮຽບຮ້ອຍ ຜ່າ ບໍ່ຊາຍເປັນນີ້ ພໍຢາກຈັກຢູ່ ຈັກກໍບໍ່ເປັນປານໃດພີ່ນ້ອງ ບໍ່ໄດ້ແອບ ຍັງທັນໄດ້ແອບກັບພໍ່ ບາງທີກໍຊິແອບກັບພໍ່ ພໍໄດ້ມີອາຊີບພີ່ນ້ອງເອີຍ ມີອາຊີບໃນຕົວ. 4-5 ປີ ມີອາຊີບຫາກິນ ຫຼືວ່າພໍໄດ້ຊື້ປາແດກແປ້ງນົວພີ່ນ້ອງ ຄ່ານ້ຳຄ່າໄຟ ພໍໄດ້ຫຼາຍມື້ຊື້. ຖ້າມີອາຊີບໃນຕົວນີ້ກໍຖືວ່າງ່າຍເຕີບພີ່ນ້ອງ ມີອາຊີບໃນຕົວ. ຊື້ໄມ້ເຂົາລຳ 10 ພັນເລີຍ. ຊື້ລຳໜຶ່ງ 10 ພັນ ມາຈັກຕໍ່ໄດ້ກຳໄລ ບາງທີກໍບໍ່ໄດ້ກໍມີ. ໄດ້ຊ່ຳ 40 ພັນເລີຍ ຄ່າແຮງຫັ້ນເນາະ. ໄດ້ແຄ່ຄ່າແຮງຫັ້ນນະ ຄ່າແຮງເຮົາເຮັດ ກໍດີກວ່າຢູ່ໄປ. ຄັນເຮົາຊິຂາຍພອນກໍບໍ່ໄດ້ຄ່າແຮງອີກ ເທົ່ານັ້ນແຫຼະພີ່ນ້ອງ ກະກິນນຳກັນ ຫານຳກັນ. ມັນຍັງກິນເນາະ ໂດຍ ໃສ່ ຂາຍແພງໝູ່ເບົາ. ແພງກໍໝູ່ເບົາ. ຕັ້ງແຕ່ເຈົ້າເວົ້າ 60 70 ຍັງໝູ່ຕໍ່ເລີຍ ຕໍ່ລົງ 50. ແຕ່ວ່າຄັນບາງຄົນຖ້າເຫັນກໍຄືຊິຮູ້ນະ ເພາະວ່າເພື່ອຊິຈັກໄດ້ອັນໜຶ່ງນີ້ກໍແມ່ນນ້ອຍໆ ເພື່ອຊິຈັກໄດ້ອັນໜຶ່ງ ແລ້ວກໍເພື່ອຊິສານນີ້ ຈັກນີ້ກໍແມ່ນນ້ອຍໆເດ້ພີ່ນ້ອງ 2-3 ມື້ພຸ້ນເດ້ ກໍຊິໄດ້ອັນໜຶ່ງເນາະພໍ່ເນາະ. ມື້ນີ້ໝົດ ນີ້ກໍສານ ແຕ່ເຊົ້າເຮັດ. ກໍຊິຈັກໄດ້ອັນໜຶ່ງ ບາງຄົນກໍຄິດຕອນທີ່ວ່າເພິ່ນຈັກ ຕອນເພິ່ນສານແດ່ເນາະ ເພິ່ນກໍບໍ່ຕໍ່ພີ່ນ້ອງ ຄິດອີ່ຕົນ ອີ່ຕົນກໍບໍ່ຕໍ່ ຄິດທຸກ. ແຕ່ບາງຄົນຄິດວ່າອີ່ຕົນກໍ ຕໍ່ແລ້ວ ຕໍ່ຢູ່ 50 ພີ່ນ້ອງເອີຍ ລົງ 40 ຕໍ່ເລີຍຕະຫຼອດ. ມັນຂຶ້ນໃຈເນາະ. ນີ້ພີ່ນ້ອງເອີຍ ຂ້ອຍໃຫ້ເງິນໂອນໄປຫາຜົວຂ້ອຍຕະຫຼອດ. ຄືວ່າ 3 ແສນ 1 2 ແສນ ຊ່ອຍຈະໄດ້ຢູ່. ກໍມີຄົນຂ້າງໆ ພີ່ນ້ອງເອີຍ ຂ້າງໆ ກະຊຸມແຊວພີ່ນ້ອງເອີຍ. ມັນພັກຮ້ອນເນາະ. ໂດຍ ມັນຮ້ອນ ອາກາດຮ້ອນ ນັ່ງຊຸມກັນ. ກະຕອນແລງກະຊິມີຂ່າວພີ່ນ້ອງເອີຍ ບ່າວມິກຊິອອກເດີນທາງພີ່ນ້ອງ ກະຊິຖ່າຍ ຕອນນີ້ກະຖ່າຍຊີວິດຂອງພໍ່ກ່ອນພີ່ນ້ອງເອີຍ. ຕອນແລງຊິຖ່າຍບ່າວມິກຂຶ້ນລົດເມືອພຸ້ນແຫຼະພີ່ນ້ອງເອີຍ. ຕອນນັ້ນແລ້ວກະຕ່າງຖິ່ນນະພີ່ນ້ອງເອີຍ ກະຊ່ຳໄປພຸ້ນແຫຼະ ໄປໄທພຸ້ນແຫຼະພີ່ນ້ອງເອີຍ. ຊ່ຳວ່າຕອນທີ່ບ່າວຊາຍໄປໄທພຸ້ນແຫຼະ ໄກເຕີບເດ້ພີ່ນ້ອງ ວຽງຈັນ ພໍ່ເນາະ. ກະຊິກ້ອງໄປເນາະ. ໂດຍ ກະລະດັບພຸ້ນແຫຼະ ມື້ອື່ນເຊົ້າພຸ້ນເດ້ ຄັນຂຶ້ນ 5 ໂມງ. ໝົດຄືນ ຂີ່ລົດໝົດຄືນ. ໝົດຄືນແຫຼະ ຂີ່ລົດ. 7 ໂມງເຊົ້າຈະຮອດ. 7 ໂມງເຊົ້າ. ຕອນທີ່ບ່າວຊາຍໄປຫັ້ນ ໄປທາງວຽງກະຂຶ້ນ 5 ໂມງແລງ ຮອດພຸ້ນ 5 ໂມງເຊົ້າ. ນັ້ນແຫຼະ 30 ລ້ານ. ຕິດໜີ້ ຕິດໜີ້ຕິດສິນ. ກໍບໍ່ໄດ້ເງິນແລ້ວ. ເງິນນີ້ແຫຼະພີ່ນ້ອງ ເງິນຂີ້ດອກ. ລ້ານໜຶ່ງຕໍ່ 5 ແສນ. ເງິນຂີ້ດອກ ດອກເບ້ຍພີ່ນ້ອງເອີຍ. ຕິດໜີ້ຕົວນີ້ແຫຼະ. ຮ້ອນຮົນເນາະ. ໂດຍ. ຈະບໍ່ຮ້ອນບໍ່ຮົນຈະບໍ່ໄດ້ ເງິນຂີ້ດອກຄົງເລີຍ. ຖ້າບໍ່ຮ້ອນບໍ່ຮົນກໍບໍ່ໄດ້ພີ່ນ້ອງ. ນີ້ແຫຼະເພື່ອຊິໄດ້ຈັກ ຈະເບິ່ງຕິ ເພື່ອຊິໄດ້ ແຕ່ວ່າລຳໜຶ່ງນີ້ແຫຼະອັນໜຶ່ງ. ລຳໜຶ່ງ ລຳໜຶ່ງ. ລຳໜຶ່ງນີ້ກໍຊຸມອັນໜຶ່ງເນາະ. ໂອ້. ລຳລະໜ່ວຍ. ລຳໜຶ່ງກະຊຸມອັນໜຶ່ງພີ່ນ້ອງເອີຍ ລຳໜຶ່ງ. ຊື້ໄມ້ເຂົາ 10 ພັນ. ກະຊື້ໄມ້ເຂົາກະລຳໜຶ່ງກະ 10 ພັນພີ່ນ້ອງເອີຍ ບໍ່ແມ່ນນ້ອຍໆເດ້. ລຳໜຶ່ງ. ຄັນເຮົາເຮັດສິນຄ້າ ໝູ່ກໍຂາຍໄມ້ ຄັນເຮົາບໍ່ເຮັດ ໝູ່ໃຫ້ຊື່ໆ. ຂໍເຮັດເຮືອນເຮັດຊານຊື່ໆ ຂໍເຮັດສິນຄ້າ ຂາຍແລ້ວໄມ້. ຄ່ອຍເຮັດເນາະ. ພີ່ນ້ອງ ມີແຕ່ວ່າສ່ຳນີ້ແຫຼະພີ່ນ້ອງເອີຍ ວິຖີຊີວິດຂອງພໍ່ບ່າວຊາຍ ກໍມີແຕ່ບ່າວຊາຍກໍຊິໄດ້ຈົບຄລິບໄປກ່ອນພີ່ນ້ອງເອີຍ. ເພິ່ນເພື່ອຊິໄດ້ສານໄດ້ຈັກພີ່ນ້ອງເອີຍ ດົນມື້ໜຶ່ງພຸ້ນມາ ພໍໃໝ່. ສະບາຍດີ. ເສຍໃໝ່ກ່ອນ ສະບາຍດີ. ຊິຈົບຄລິບກ່ອນພີ່ນ້ອງເອີຍ ເພາະວ່າທາງພໍ່ເພິ່ນກະຊິສານ ກວ່າຊິແລ້ວກະມື້ໜຶ່ງພຸ້ນແຫຼະພີ່ນ້ອງເອີຍ ກວ່າຊິແລ້ວກະໝົດມື້. ເຮັດສ່ຳເຫື່ອສ່ຳແຮງຂອງພໍ່ພີ່ນ້ອງເອີຍ. ພີ່ນ້ອງເອີຍ ບ່າວຊາຍກະຊິໄດ້ຈົບຄລິບໄປກ່ອນເດີພີ່ນ້ອງ ພົບພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າພີ່ນ້ອງເອີຍ. ກະຊິອັບເດດວ່າຊິເຂົ້າໄປທາງເຮືອນອັນນັ້ນ ຍາຍ ສອງຕາຍາຍພີ່ນ້ອງເອີຍ ກະພານ້ອງບຸດສະບາໄປຫັ້ນພີ່ນ້ອງເອີຍ ໄປເບິ່ງໄປແຍງທາງສອງຕາຍາຍອີກພີ່ນ້ອງເອີຍ. ບ່າວຊາຍກະຍັງບໍ່ທັນມີຫຍັງພີ່ນ້ອງ ກະຊິເຂົ້າໄປອັບເດດທາງສອງຕາຍາຍອີກພີ່ນ້ອງເອີຍ ເພາະວ່າດົນແລ້ວບໍ່ໄດ້ເຂົ້າໄປຫາ ຕັ້ງແຕ່ເຮັດເຮືອນນ້ອງບຸດສະບາພີ່ນ້ອງເອີຍ. ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍກະຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ເບິດສູ່ຄູ່ສູ່ຄົນເດີ ພໍ່ແມ່ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.